ອ້າຍຮູ້ສຶກຈັ່ງໃດ ກິນກະປອມແຊບຢູ່ບໍ່? ແຊບເດ້ ແຊບ ແຊບ ແຊບ. ຖືກໃຈອີ່ຫຍັງທີ່ສຸດຢູ່ໃນຕົວກະປອມ? ບັກມ່ວງ. ສະບາຍດີທຸກຄົນເນາະ, ມື້ນີ້ອາໂນຊິມາກິນກ້ອຍກະປອມ ໂດຍເຊີນເຊຟຊື່ດັງປະເທດລາວມາເຮັດໂດຍສະເພາະເລີຍເນາະ. ນີ້ກໍຄືອ້າຍຈອນ ນີ້ ແລ້ວກະອ້າຍເອັມເນາະທຸກຄົນ. ອ້າຍເອັມນີ້ຊິມາປອກບັກມ່ວງ. ມີໜ້າທີ່ປອກມ່ວງ. ອັນນັ້ນກໍສາຍຊອຍເດ້ ມັນຊອຍຢ່າງດຽວ. ບ້ານນ້ອງໄດ້ເຮັດຫຍັງ? ນ້ອງຢືນເບິ່ງ ໂອ້ ເພາະວ່າ ບໍ່ໜາເລີຍ ນ້ອງເຮັດບໍ່ເປັນ. ອໍ ບໍ່ຮູ້ວ່າຊິກິນຈັ່ງໃດ ແຕ່ວ່ານ້ອງຫັ້ນບໍ່ເຄີຍກິນເດ້. ແຕ່ວ່າອັນນີ້ນີ້ ກິນທັງຂີ້ເລີຍບໍ່? ບໍ່ ໃສ່ຂີ້ອອກແລ້ວ. ອໍ ຂີ້ອອກແລ້ວ. ກະປອມນີ້ເອົາຖິ້ມ ຂີ້ມັນລະກິນ. ອໍ ໂອ້ຍ ແມ່ນບໍ່? ນີ້ເນາະ ກະປອມສົດໆ ທຸກຄົນ ໄປຄ້ອງມາມື້ກີ້ນີ້ ແລ້ວກະຈີ່ມາຮຽບຮ້ອຍແລ້ວ ແຕ່ວ່າສຸກບໍ່ສຸກນີ້ບໍ່ຮູ້. ອາໂນຊີມເບິ່ງແລ້ວແບບແຊບແຮງ. ໂອເຄ ໂອເຄ ເພື່ອບໍ່ເປັນການເສຍເວລາເນາະ ດຽວໃຫ້ເອັມຊອຍໝາກມ່ວງ ປອກເປືອກມາແດ່ເດີ. ໂອເຄ ໂອເຄ. ອັນນີ້ກໍຢືນລໍໆ ຊື່ໆ ກໍພໍແລ້ວ. ໂອເຄ. ແຕ່ວ່າເຂົ້າປຽກນີ້ເອົາມາຫຍັງ? ເຂົ້າປຽກນີ້ ບາງທີອັນນີ້ບໍ່ແຊບ ເຮົາກິນເຂົ້າປຽກ. ອໍ ວ່າຊິກ້ອຍກະປອມໃສ່ເຂົ້າປຽກເວີຍ. ໂອ້ຍ ນີ້ ຂັ້ນຕອນແລກເຮົາກໍເລີ່ມຊອຍໆ ອິກໆ ແບບນີ້ກ່ອນ ເພາະມັນໜ້ອຍ ກໍເລີຍໃສ່ໝາກມ່ວງ 2 ໂລ ເພື່ອເພີ່ມປະລິມານ ແລະ ລົດຊາດ. ລອງເບິ່ງ ລອງເບິ່ງ. ຟັກຫາງມັນ ຟັກຫາງມັນ. ຟັກຫາງ ຟັກມືກໍໄດ້ຕິ. ແຕ່ວ່ານ້ອງຂີ້ຊາຍເດ້. ໂອ້ ນ້ອງແຮງຊາຍ. ແມ່ນ. ແຕ່ວ່າເຮັດຈັ່ງໃດລະ? ຄ່ອຍໆ ເດີ ລະວັງມື. ວ່າ ນ້ອງກໍທຳທ່າເອີແດ່ຕິ. ເອີຍ ຢ່າ ຄ່ອຍໆ. ມາກິນກ້ອຍກະປອມນຳກັນທຸກຄົນ. ແຕ່ວ່າໄດ້ກິນແຕ່ໜ້ອຍດຽວ ເພາະມັນຕົກອອກເບິດ. ຖ້າຟັກ ເອົາໄປຂາຍຢູ່ນໍເວເນາະ. ໂອ້ ນ້ອງວ່າເຮັດຄ້າຍໆ ຄືແບບວ່າປາແດກກະປອມແມ່ນບໍ່? ໄປຂາຍຢູ່ພຸ້ນ ຝຣັ່ງແບບສຸດຍອດເລີຍ. ໄດ້ຢູ່ເດ້. ໄດ້ຢູ່ບໍ່? ໄດ້ຢູ່ເທື່ອດຽວ ເທື່ອໜ້າບໍ່ເຮັດດອກ. ບໍ່ແມ່ນ ກິນປຸບເຂົ້າໂຮງໝໍປັບເລີຍ. ໂຮງໝໍເລີຍ. ນອນຢູ່ຫ້ອງ ICU ແບບ ແມ່ນ ດິ້ນແດບໆໆ ຢູ່ ຄືກະປອມຖືກໄຟ. ICU ແປວ່າຂ້ອຍເຫັນເຈົ້າ. ອໍ ເກັ່ງຢູ່ເດ້ພາສາອັງກິດ ພໍຮຽນຮູ້ຢູ່. ພໍໄດ້ຢູ່. ມາ ມາ ດຽວອ້າຍເຮັດຊ່ວຍກໍໄດ້. ຊ່ອຍເລີຍ ຊ່ອຍເລີຍ. ເພາະວ່າຕົ້ນຄລິບອ້າຍວ່າຊິເປັນຄົນເຮັດເນາະ. ອໍ ບັດເຫັນນ້ອງເຮັດແລ້ວຄືຖະໜັດດີ ກໍເລີຍວ່າ ໂອ້ ໃຫ້ນ້ອງເຮັດເລີຍຊະ ມັນກໍ ຍ່ອງອັນໄຊນະ. ເຂົາເອີ້ນວ່າລໍ້ອີສີໝາເຂົ້າ. ເຄີຍຟັງເລື່ອງອີສີໝາເຂົ້າບໍ່? ບໍ່. ອາດຈະບໍ່ເຄີຍຟັງເນາະ. ບໍ່ຢາກຟັງ. ໂອ້ຍ ເອົາກູມາຂ້າແທ້ນີ້ສູ. ໂອເຄເນາະທຸກຄົນ, ຫຼັງຈາກທີ່ເຮົາຂົ້ວແລ້ວ ກະປອມກໍຊິຍຸບລົງ ກະປອມກໍຊິຍຸບລົງເຫຼືອໜ້ອຍດຽວເນາະທຸກຄົນ. ນີ້ກະແຊບ ຊິມ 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 ຊິມ. ເຮີ້ຍ ບໍ່ ມັນຈະປຸງ ປຸງກ່ອນ ປຸງກ່ອນ. ເປັນຈັ່ງໃດ? ສຸດຍອດ. ເທື່ອທຳອິດໄດ໋ເນາະ. ຄັ້ງແລກ. ໃຫ້ເອັມເຈົ້າຊີມໄດ້ໄໝ? ໃຫ້ເອັມເຈົ້າຊີມໄດ້ໄໝ? ຊິຜ່ານຢູ່ບໍ່ເນາະ? ຊີມໜ້ອຍໜຶ່ງ ໜ້ອຍໜຶ່ງ ມັນໜ້ອຍ ມັນໜ້ອຍ ຫຼາຍຄົນ ຫຼາຍຄົນ. ໂອເຄ ໂອເຄ. ຍັງບໍ່? ມັນແບບວ່າໝາກມ່ວງມັນເຂົ້າກັນ ມັນສົ້ມແມ່ນບໍ່? ແລ້ວກະປອມນີ້ມັນຊິຫວານ ແລ້ວກະມີຄວາມຫອມຂອງກະປອມ. ມັນມີເທັກເຈີມັນເນາະ. ແມ່ນ. ບໍ່ເຜັດ ບໍ່ເຄັມ ແລ້ວກະບໍ່ແຊບ. ບໍ່ກິນດີກວ່າ. ມາ ມາ. ໂອ້ ປາດໂທ້ ໄດ້ເດີ. ເຂົາວ່າຝີມືຄັ້ງແລກແນວນີ້ນະ. ຄັ້ງໜ້າຢ່າເຮັດ. ວ່າຊິໄປເປີດຮ້ານຊັ້ນດອກ. ແຊບ ແຊບ ແຊບ. ແຊບເນາະ. ຄັກຫຼາຍ. ໂອ້ ສຸດຍອດເລີຍ. ເອົາໝາກນາວໃສ່ບໍ່? ໃສ່ໝາກນາວກໍໄດ້. ແຕ່ວ່າຫຼັງຈາກນີ້ຄິດວ່າກະປອມໜ້າຈະຂາດຕະຫຼາດ. ເພາະວ່າຫຍັງ? ມັນບໍ່ແມ່ນຍາມມັນ. ບໍ່ແມ່ນຫຼັງຈາກນີ້ຊິຂາຍດີເດ້ ບໍ່ແມ່ນ. ແມ່ຄ້າ ບາງເທື່ອກໍບໍ່ທັນຄືກັນນະເນາະ. ບາງເທື່ອກໍບໍ່ທັນ ຢ່າຟ້າວຖາມກັບ. ນີ້ເນາະທຸກຄົນ. ກະປອມນີ້ອາໂນກໍບໍ່ເຄີຍກິນ ແຕ່ວ່າລອງກິນແລ້ວນີ້ມັນແຊບ ມັນຄືພາບລັກມັນວ່າມັນໜ້າແບບວ່າຫຍັງຂະຍະຂະແຍງ ແຕ່ວ່າເອົາມາເຮັດອາຫານນີ້ມັນແຊບທຸກຄົນ. ເອົາອີກຄຳໜຶ່ງເນາະທຸກຄົນ. ແຕ່ວ່າບໍ່ຮູ້ຊິໄດ້ໄປໂຮງໝໍບໍ່. ຄັກ. ບີບໝາກນາວໃຫ້ເຂົ້າກັນເລີຍ. ເອົາອີກຄຳໜຶ່ງ ຄຳໃຫຍ່ໆ ຄຳໃຫຍ່ໆ. ເອົາເຮັດ. ຄັກບໍ່? ຕ້ອງເອົາເມືອຝາກແມ່ຢູ່ນໍເວນຳແຫຼະ ໃຫ້ລາວຊີມ. ຄັບ ມາຊີມນຳກັນແຊບໆ. ມາ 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 ມາຊີມນຳກັນເຖີຄົນ. ໃຫ້ປະທານແຊນມາຊີມກ່ອນ ຄຳແລກ. ບິນມາແຕ່ ອັງກິດພຸ້ນໄດ໋ນີ້. ໃສ່ກັບໝາກມ່ວງຄຳໜຶ່ງ. ເອີ ແຊບເລີຍ. ເປັນເມນູທີ່ຫາກິນຍາກເດ້ ເພາະວ່າຢູ່ນະຄອນຫຼວງເຮົາບໍ່ຄ່ອຍ. ມັນຄືສົ້ມວະ? ແຮ່ໃນໝາກມ່ວງ. ອ້າວ ເອີ. ອ້າຍຮູ້ສຶກຈັ່ງໃດ ກິນກະປອມແຊບຢູ່ບໍ່? ແຊບເດ້ ແຊບ ແຊບ ແຊບ. ຖືກໃຈອີ່ຫຍັງທີ່ສຸດຢູ່ໃນຕົວກະປອມ? ໝາກມ່ວງ ໝາກມ່ວງ. ແຕ່ມັນແຊບເນາະທຸກຄົນ ຄືແບບລົດຊາດຜ່ານ. ໂອ້ຍ ນີ້ເບິ່ງ ຄົນກິນຫຼາຍເລີຍນີ້ ເຫັນບໍ່? ຄິດວ່າບໍ່ມີໃຜກິນ ມີແຕ່ອາໂນຄົນດຽວ ແຕ່ວ່າມີຄົນແບບກິນ. ເອີຍ ມາເດີ ເອົາມາເດີ. ແຊບ ແຊບ ແຊບ. ເຫັນບໍ່? ຖືກໃຈຢູ່ບໍ່ ອ້າຍເອັມ? ທີໜຶ່ງ ທີໜຶ່ງ. ໂອ້ ນີ້ ເຊຟຈາກນໍເວເນາະ. ກວ່າຊິໄດ້ກິນບໍ່ແມ່ນງ່າຍເນາະ. ກະໄດ້ກິນກະປອມແລ້ວກະສຸດຍອດ. ເທື່ອທຳອິດເນາະ ເທື່ອທຳອິດ. ປະສົບການໃໝ່ໆ ກະເທື່ອສຸດທ້າຍ. ອາໂນວ່າປານໃດ ກູຊິສຳພາດແລ້ວ ກູຢາກກິນກັບເຂົ້າແລ້ວ. ຫິວເຂົ້າເນາະ. ແຊບເລີຍທຸກຄົນ. ລະຫວ່າງຕົ້ມງູສິງກັບກ້ອຍກະປອມ ອ້າຍມັກຕົວໃດ? ເລືອກແຊລມອນໄດ້ບໍ່? ໂອ້ ຊັ້ນໄປຢູ່ນໍເວ ຊັ້ນໄປຢູ່ນໍເວ. ເມື່ອກີ້ຄືອາໂນກັບອ້າຍແຊນໄປຫາຈັກຈັ່ນເນາະ ບໍ່ໄດ້ ແມ່ນ ເລີຍມາໄດ້ກິນກ້ອຍກະປອມ ແຊບຢູ່ ອ້າຍແຊນ. ໃຫ້ເວົ້າໃນນາມອ້າຍບໍ່? ກະທີໜຶ່ງແຫຼະ ກະທີໜຶ່ງແຫຼະ. ທີ່ຈິງເຮົາກິນອັນນ່າ ເຮົາກິນເຜົ່າພັນໄດໂນເສົາເດ້ນີ້ ອາໂນ. ໂອ້ ຕົວນີ້ຄືແບບເປັນໂຕມິນິມອລ ມິນິ. ແມ່ນ ເປັນໂຕມິນິ ເປັນຕະກຸນໄດໂນເສົາແຕ່ກີ້ ທີ່ມັນລອດມາ ທີ່ມັນລອດມາໄດ້. ອໍ ຄືວ່າມັນປັບໂຕຢູ່ໄດ້. ອໍ ຊັ້ນກໍຄືເຮົາກິນກ້ອຍໄດໂນເສົາ ບໍ່ແມ່ນກ້ອຍກະປອມ. ແມ່ນແລ້ວ ຖືກຕ້ອງ. ໂອ້ ສຸດຍອດເລີຍ. ອັນນີ້ຂໍ້ມູນຂ້າພະເຈົ້າເອງ. ແຊບເນາະ ທຸກຄົນມັກເບິດເລີຍ ແລ້ວກະເປັນເມນູພື້ນບ້ານ ກະຫາກິນຍາກແດ່ ຖ້າແບບວ່າເຮົາຢູ່ໃນເມືອງ ແຕ່ອັນນີ້ຄືແບບຫາກິນງ່າຍ ໄປຊື້ຢູ່ຕະຫຼາດ ກະມາເຮັດກິນ. ສຳລັບໃນຈານນີ້ ອ້າຍມັກທີ່ສຸດກໍຄືໝາກແຕງ. ຫຍອກໆ ແຕ່ວ່າແຊບເນາະ. ແຊບໆ ຝີມືອາໂນນີ້ບອກເລີຍວ່າ ຢູ່ໃສກະບໍ່ກ້າຊວນໄປເຮັດ. ອໍ 10 ເຕັມ 10 ນີ້ໃຫ້ເທົ່າໃດ? 10 ເຕັມ 10 ອ້າຍໃຫ້ 11 ເພາະວ່າເຫັນຄວາມພະຍາຍາມທີ່ຢາກເຮັດແດ່ ເພາະວ່າເຕັມເກີນໄປເນາະ. ມັນເຕັມເກີນໄປ. ກິນກັບເຂົ້າໜຽວແຊບໆເດ້ທຸກຄົນເນາະ. ນີ້ນະ.